ໄປຜັດຜັກໃຫ້ເຮົາກິນແດ່. ໂອ້ ນີ້ ເຮົາຊື້ມາແຕ່ລາວພຸ້ນເດ້ນີ້. ຜັກຫຍັງນີ້? ຜັກກາດນ້ຳ. ຜັກກາດນ້ຳ. ແມ່ນ. ໂອ້ ເຮົາຈະເຄີຍໄດ້ຍິນຊື່ ຊື້ມາແຕ່ລາວພຸ້ນຕິ? ແມ່ນ ຜັກກາດນ້ຳ ຢູ່ພີ້ບໍ່ເຫັນມີເນາະ. ແມ່ນບໍ່ພີ່ນ້ອງ? ຜັກອັນນີ້ນະບໍ່ມີແມ່ນບໍ່ຢູ່ໄທນະ? ນ້ອງແສງນີ້ມັກກິນເດີອັນນີ້ນະ ບໍ່ວ່າຈະໄປຜັດ ໄປລວກຈ້ຳແຈ່ວ ໄປຊຸບຫຍັງແຊບໝົດ. ນີ້ຜັກກາດນ້ຳ ເອົາໄປຜັດເດີ ຜັດແຊບໆ ເຮັດຄືອັນອີ່ຫຍັງເຂົາເອີ້ນ ຜັດຜັກ ໂອ້ຍ ຜັກບຸ້ງນະ. ຜັດຜັກບຸ້ງໄຟແດງ. ເອີ ອັນນັ້ນແຫຼະ. ເຮົາເວົ້າບໍ່ເປັນ ເຮົາເວົ້າບໍ່ອອກ. ໃຫ້ອ້າຍເຮັດໃຫ້ຊະບໍ່? ເອີ ເອົາ ຊິເຮັດໃຫ້ແຊບໆເລີຍເນາະ. ເອົາ ແມ່ນ ເອົາ ມື້ນີ້ສະບາຍ ຜັກກາດນ້ຳຜັດໄຟແດງຊະບໍ່? ແມ່ນ. ແຕ່ວ່າໄຟແດງບໍ່ມີເດີມື້ນີ້ ດຽວມັນຊິໄໝ້ຖຽງ. ເອົາ ໄປເບິ່ງວິທີທຳກັນເລີຍ ໄປ. ໄປ. ມາແສງ ແລ້ວ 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 ແລ້ວຫວາ? ຕັກມາກິນເລີຍ. ປາດ ບໍ່ໄດ້ກິນດົນແລ້ວນີ້. ຜັດຜັກກາດນ້ຳຕິ? ແມ່ນ. ເຮົາຜັດຄືຈັ່ງຜັດຜັກບຸ້ງແລ້ວເນາະ. ແມ່ນແລ້ວ. ໂອ້ ຄືຊິກອບຄັກ. ໄປ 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 ມາຖ່າຍກິນເລີຍບາດນີ້. ຮຽບຮ້ອຍ. ໂອ້ ແລ້ວລະຫວາ? ເສັດຮຽບຮ້ອຍ ເອົາຊິມດູ. ປາດ ສີມືອ້າຍເຂີຍເປັນຈັ່ງໃດ? ເອີ ມື້ນີ້ໃຫ້ອ້າຍລຸຍເຮັດໃຫ້ກິນມື້ນີ້ນະ. ເມນູອາຫານໄທນີ້ຕ້ອງໃຫ້ອ້າຍລຸຍເຮັດເລີຍ ອ້າຍລຸຍຖະໜັດອາຫານໄທ ພີ່ນ້ອງ. ແຊບ. ຜັກກາດນ້ຳ. ຍັງບໍ່ເຄີຍກິນຈັກເທື່ອແມ່ນບໍ່? ຍັງບໍ່ເຄີຍກິນ ຜັດຜັກກາດນ້ຳ ຜັດນ້ຳມັນຫອຍ ພີ່ນ້ອງ. ນີ້ ເອົາມືໂລດ ໃສ່ພິກນຳ. ແຊບເລີຍເນາະ. ແມ່ນຜູ້ໃດເຄີຍກິນບໍ່ທຸກຄົນ? ກອບ. ເປັນຈັ່ງໃດເທື່ອແລ້ວ? ອະລ່ອຍ ອະລ່ອຍ. ມັນຈະອອກແບບ ມັນກິນ ມັນຄືຜັກກາດຫັ້ນແຫຼະ. ແຕ່ມັນເປັນຜັກກາດນ້ຳຢູ່. ແມ່ນ. ມັນຈະບໍ່ມີລົດຊາດ ລົດຊາດມັນອອກມັນໆ. ເປັນໃດເທື່ອແລກແຊບບໍ່? ແຊບ. ແຊບຢູ່ຫວາ? ບໍ່ເຄີຍກິນຈັກເທື່ອແມ່ນບໍ່? ບໍ່ເຄີຍກິນເທື່ອ. ເທັກເຈີມັນຄ້າຍໆຜັກກາດ ມັນຊິມີຄວາມໜຽວຄ້າຍໆຜັກບຸ້ງ. ອະລ່ອຍ ອະລ່ອຍ. ນີ້ ແສງ ຢາກຮູ້ວ່າຢູ່ໄທນີ້ມັນມີບໍ່? ຈັ່ງວ່າ ມີບໍ່ລຸຍ? ບໍ່ຮູ້ຄືກັນເດີ. ເປັນຄົນໄທກໍເພິ່ງເຄີຍເຫັນນີ້ແຫຼະ. ອັນຢູ່ທາງໃດມີບອກແດ່ເດີ. ພີ່ນ້ອງທາງໃດມີບອກແດ່ເດີນີ້ ອັນຜັກກາດນ້ຳເດີ. ຜູ້ໃດມີບອກເຮົາແດ່ ຢູ່ທາງໃດຊິໄດ້ໄປຫາເກັບມາກິນ. ເພາະມັກກິນ ເພາະວ່າອັນນີ້ກໍນ້ອງແສງຊື້ມາຕັ້ງແຕ່ລາວ ກໍເລີຍມາຜັດກິນກັນ. ໃສ່ຈຸ່ມ ໃສ່ຈຸ່ມກໍແຊບ ເອົາໄປຊຸບກໍແຊບ ແມ່ນ ລວກຈ້ຳແຈ່ວກໍແຊບ ອັນນີ້ ແຊບ ແຊບ ແຊບ. ຜັກກາດນ້ຳ ແຕ່ປະເທດໄທເຮົານີ້ຄົນບໍ່ເຄີຍໄດ້ຍິນຊື່. ບໍ່ເຄີຍເຫັນ ຈັ່ງເຄີຍເຫັນ ແຕ່ວ່າພີ່ນ້ອງພາກອື່ນອາດຈະບໍ່ແນ່ ອາດຈະມີຫຼືເປົ່າ ຜົມບໍ່ແນ່ໃຈນະຄັບ. ຖ້າຜູ້ໃດເຄີຍກິນ ຫຼືເຄີຍເຫັນ ຄອມເມັນມາບອກເດີນະຄັບຜົມ ວ່າທາງນັ້ນເອີ້ນຜັກຫຍັງ. ຂໍຕົວໄປກິນກ່ອນມື້ນີ້. ເອົາ ກິນກ່ອນ ອັນນີ້ ບາຍບາຍ ນ້ອງ ບາຍບາຍ.